ເຮັດຄລິບຄືເກົ່າເນາະພີ່ນ້ອງ. ນ້ອງຟ້າດີໃຈແຮງ. ອຸດໜູນເນາະ ຕິດຕາມເນາະ ຊ່ວຍເປັນກຳລັງໃຈເນາະ ຄົນລະໜຶ່ງໄລ້ໜຶ່ງແຊພີ່ນ້ອງເອີຍ ວ່າ ມັນເຮັດຂອງກິນກ່ອນ ມັນຈະວ່າເຮັດ ສະບາຍດີ. ກ່າວທັກທາຍສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຄືເກົ່າເນາະ. ມື້ນີ້ເນາະ ບ່າວຊີກະກັບເມຍຢູ່ສອງຄົນເນາະພີ່ນ້ອງ. ເປັນຈັ່ງໃດ ຈື່ຢູ່ບໍ່? ມີຄົນຈື່ຢູ່ບໍ່ FC ເນາະ? ວ່າມາ ບ່າວຊີກັບມາເຮັດຄລິບຄືເກົ່າເນາະພີ່ນ້ອງເອີຍ. ບ່າວຊີກະຈະເຮັດແບບວິຖີຊີວິດຄືເກົ່ານີ້ແຫຼະ ຖ່າຍການໄປມາ ການດຳລົງຊີວິດຢູ່ຊົນນະບົດບ່າວຊີເນາະ ເປັນແບບໃດເນາະ. ມື້ນີ້ເນາະ ບ່າວຊີກະພາເມຍເນາະ ໄປເຂົ້າສວນປ່າເນາະ ໄປອັນນັ້ນ ຫາເກັບພືດຜັກຈາກສວນເນາະ ມາເຮັດກິນຢູ່ບ້ານເນາະ. ຊ່ວງນີ້ກະອາກາດນີ້ຄ່ອນຂ້າງໜາວແຮງເນາະພີ່ນ້ອງ ຢ່າລືມຮັກສາສຸຂະພາບເດີພີ່ນ້ອງເອີຍ. ໂອເຄເນາະ ມີແຕ່ທຸກຄົນເນາະ ສາມາດຕິດຕາມຮັບຊົມເລີຍກັບພວກເຮົາເນາະ ໄປກັນເລີຍ. ງ່າຍຈ້ະ ກໍງ່າຍຈ້ະ. ນີ້ນະ ບ່າວຊີກໍຈະມາອັບເດດເນາະ ວິວຢູ່ຊົນນະບົດເນາະ ບັນຍາກາດຍາມແລງພີ່ນ້ອງເອີຍ. ນີ້ ທາງນັ້ນກໍແມ່ນບ້ານບ່າວຊີເລີຍເນາະ ທາງກໍຈະຂຶ້ນພູເນາະ. ໂອ້ ພີ່ນ້ອງເອີຍ ວິວນີ້ກໍຖືວ່າໂອເຄຢູ່ເນາະ ຢູ່ບ້ານນອກເຮົາ. ນີ້ເນາະ ບ່າວຊີຈະມາຝາກອັນນັ້ນ ບັນຍາກາດເນາະ ວິວງາມໆ ພີ່ນ້ອງເອີຍ. ຖືວ່າວິວນີ້ໄດ້ເນາະ ຢູ່ນີ້. ໂອເຄເນາະທຸກຄົນເນາະ ຕອນນີ້ບ່າວຊີກໍມາຮອດເປັນທີ່ຮຽບຮ້ອຍເນາະ. ນີ້ ສວນປ່າເນາະພີ່ນ້ອງ ຢູ່ນີ້ຫັ້ນ ສ່ວນຫຼາຍແມ່ນກົກໝາກຫຸ່ງເນາະ ລາວປູກນະ ຈະມີມັນ ແລ້ວກະຕົ້ນກ້ວຍນະພີ່ນ້ອງ. ນີ້ແຫຼະ ຢູ່ດອຍກະແບບນີ້ແຫຼະພີ່ນ້ອງເອີຍ. ບ່າວຊີກໍຈະອັບເດດເລີຍເນາະທຸກຄົນເອີຍ ແຕ່ວ່າທຸກຄົນເນາະ ຊ່ວຍເປັນກຳລັງໃຈເນາະ ກົດໄລ້ກົດຕິດຕາມເນາະ ຄົນລະແຊ ຄົນລະໜຶ່ງດວງເນາະພີ່ນ້ອງ. ນີ້ແຫຼະ ຕອນນີ້ຊິມາຖາມນ້ອງຟ້າເນາະ ຄວາມຮູ້ສຶກລາວເປັນແນວໃດເນາະ ກັບມາເຮັດຄລິບຄືເກົ່ານີ້ ມີຄວາມດີໃຈບໍ່ ຫຼືວ່າແນວໃດ? ນີ້ເນາະ ໝາກຫຸ່ງນີ້ ໂອ້ ຫຼາຍເນາະພີ່ນ້ອງ ປູກກິນເອງເນາະ ຈົນເຫຼືອເນາະ ເວົ້າລວມແລ້ວເນາະ ເພາະວ່າເຮົາບໍ່ໄດ້ຂາຍອອກເນາະ. ຄັນວ່າຢູ່ໃກ້ຕົວເມືອງນີ້ ເຮົາຈະມີລາຍໄດ້ເນາະ ອັນນີ້ບໍ່ໄດ້ເລີຍເນາະ. ຖ້າປູກກິນເອງເນາະ ມັນສຸກກໍກິນ ຢາກກໍໄປ ນີ້ແຫຼະຄວາມສຸກຢູ່ຊົນນະບົດເນາະ ແບບຄວາມສຸກແນວນີ້ແຫຼະ ບໍ່ໄດ້ຊື້ເນາະ. ຄັນດຸກະເຮົາສາມາດເຮັດກິນເອງໄດ້ເນາະພີ່ນ້ອງ. ເຮົາໃຊ້ຄວາມດຸນີ້ ເຮົາຈະມີກິນເນາະ ເຖິງວ່າເຮົາຈະບໍ່ໄດ້ຮັ່ງມີຄືຄົນອື່ນເຂົາເນາະ ແຕ່ເຮົາກະມີຄວາມອົບອຸ່ນແບບນີ້ແຫຼະ ແລ້ວກະມີຄວາມສຸກເນາະ ກັບການເຮົາເຮັດເອງເນາະ ສ້າງເອງ ແລ້ວກະກິນເອງ. ເຢະເຊົາ ດຸມເປະເປະແລມ ນີ້ ໂຕເຂົາເກັບສຸດກ່ອນເນາະ ເອົາເມືອບໍ່ເບິດ. ມາຢວດນ້ຳ ເອົາແລ້ວມາເຕີ ໄປ. ເມື່ອຍແລ້ວພີ່ນ້ອງ ນັ່ງພັກເນາະ ແລ້ວກະ ມາຖາມຄວາມຮູ້ສຶກຂອງນ້ອງຟ້ານະພີ່ນ້ອງ ເພາະວ່າເຮົາບໍ່ໄດ້ເຮັດຄລິບກະໄດ້ປີປາຍນະພີ່ນ້ອງ ເຮົາຖິ້ມນະ ບໍ່ຮູ້ວ່າ FC ຍັງອັນນັ້ນຈື່ບໍ່ ບ່າວສີກັບນ້ອງຟ້ານະພີ່ນ້ອງ. ຢ່າລືມຄອມເມັນແດ່ເດີ ຄັນຈື່ແລ້ວທັກທາຍແດ່ເດີ. ມາເຮັດຄລິບຄືເກົ່ານີ້ແຫຼະ ເຮັດຄລິບແບບພື້ນບ້ານນະ. ຈັ່ງໃດນ້ອງຟ້າ ຄວາມຮູ້ສຶກ? ເພາະວ່າບ່າວສີກະໄດ້ຊື້ໂທລະສັບໜ່ວຍໃໝ່ເນາະ ມາເຮັດຄລິບ ຖືວ່າຍ້ອນວ່າຄວາມຢາກໃຫ້ທຸກຄົນເນາະ ໄດ້ເຫັນເນາະ ວິຖີຊີວິດຢູ່ຊົນນະບົດເນາະ ແລ້ວກະຢາກຝາກຝັງໃຫ້ FC ທຸກຄົນເນາະ ຊ່ວຍເປັນກຳລັງໃຈເນາະ ຊ່ວຍກົດໄລກົດຕິດຕາມນະພີ່ນ້ອງເອີຍ. ຈັ່ງໃດ ດີໃຈບໍ່? ດີໃຈແຮງທີ່ໄດ້ເຮັດຄລິບຄືເກົ່າເນາະພີ່ນ້ອງ. ນ້ອງຟ້າດີໃຈແຮງ. ຊິອັບເດດໃຫ້ທຸກຄົນໄດ້ເບິ່ງເນາະ ແມ່ນ ກໍຈະເຮັດເຕັມທີ່ເນາະ ເທົ່າທີ່ບ່າວສີເຮັດໄດ້ເນາະ ບ່າວສີກໍຈະເຮັດເນາະ ເພາະວ່າລົງທຶນກະຫຼາຍເຕີບເນາະ ເນື່ອງມາຈາກເຮົາບໍ່ມີເນາະ ເຮົາຈຶ່ງເວົ້າວ່າມັນຫຼາຍເນາະ. ຄັນວ່າຜູ້ມີກະທຳມະດາພີ່ນ້ອງ ຊື້ໂທລະສັບໜ່ວຍໃໝ່ນີ້ກະຖືວ່າແພງ ແພງເນາະ. ບ່າວສີເຮັດຄລິບກ່ອນໆ ກໍບໍ່ໄດ້ໃຊ້ໂທລະສັບລຸ້ນນີ້ນະ ລຸ້ນອອກໃໝ່ນະພີ່ນ້ອງ. ຖືວ່າກ້ອງຫັ້ນພໍໃຊ້ໄດ້ຢູ່ ແຕ່ວ່າເຮົາຈະເຮັດຄລິບເນາະ. ມີແຕ່ວ່າທຸກຄົນເນາະ ສາມາດອຸດໜູນເນາະ ຕິດຕາມເນາະ ຊ່ວຍເປັນກຳລັງໃຈເນາະ ຄົນລະໜຶ່ງໄລໜຶ່ງແຊພີ່ນ້ອງເອີຍ. ບໍ່ວ່າຢູ່ໃນຢູ່ນອກເນາະພີ່ນ້ອງ ບ່າວສີກະຢາກຝາກຝັງນະ. ຄືບ່າວສີບໍ່ເຮັດ ບ່າວສີບໍ່ເຮັດໂຕຊ່ອງເກົ່າຫັ້ນ ຄືແບບໃຫ້ຄົນອື່ນເຮັດຕໍ່ນະພີ່ນ້ອງ. ບ່າວສີມີເລື່ອງເນາະ ແຕ່ບໍ່ຢາກເວົ້ານະ ບໍ່ຢາກເລົ່າ ເລື່ອງມັນຍາວເນາະ. ກະຢ່າແຫຼະ ສິ່ງທີ່ແລ້ວແລ້ວໄປເນາະ ເພາະຊ່ວງນັ້ນບ່າວສີຄິດບໍ່ອອກເລີຍ ກະເລີຍຕັດສິນໃຈໃຫ້ຄົນອື່ນສ້າງຕໍ່ນະພີ່ນ້ອງ. ແຕ່ດຽວນີ້ກັບມາເສຍດາຍຄືນ ເລື່ອງມັນຍາວນະ ບ່າວສີບໍ່ຢາກເວົ້ານະ ແຕ່ວ່າຝາກໃຫ້ທຸກຄົນເນາະ. ເຮົາກະເຂົ້າສວນນີ້ແຫຼະ ຍາມນີ້ກະໜາວພີ່ນ້ອງ ຢູ່ບ້ານກະບໍ່ຄ່ອຍເຮັດອີ່ສັງເນາະ ກຽມໄປຫາປາເນາະ ກຽມຖາງປ່າເຮັດໄຮ່ເນາະ. ແຕ່ຊ່ວງນີ້ຊາວບ້ານເຂົາເຈົ້າພາກັນຕັດແຄມ ຫາລາຍໄດ້ເສີມ ລາຍໄດ້ເສີມ ລາຍໄດ້ຫຼັກກະຢູ່ຫັ້ນແຫຼະ ເພາະວ່າຢູ່ບ້ານນອກເນາະ ກ່ອນວ່າເຮົາຊິມີເງິນ ເຮົາຕ້ອງລຳບາກເນາະ ລຳບາກຫຼາຍສົມຄວນນະພີ່ນ້ອງ ເພື່ອເຮົາຈະໄດ້ເງິນເກັບສິບເກັບຊາວນະພີ່ນ້ອງ. ເຮົາແລກກັບ ໂອ້ ມັນເມື່ອຍນະພີ່ນ້ອງ ແຕ່ວ່າເຮົາເລືອກເກີດບໍ່ໄດ້ເນາະ ເຮົາກໍຈຶ່ງສູ້ເນາະ ສູ້ຕໍ່ ເພື່ອໃຫ້ຄອບຄົວມີຢູ່ມີກິນນະພີ່ນ້ອງ. ໂອເຄນະ ມີແຕ່ວ່າເກັບໝາກຫຸ່ງເນາະ ແລ້ວກະເມືອບ້ານນະພີ່ນ້ອງ ຊິເກັບໝາກຫຸ່ງ ມີແຕ່ວ່າໝາກຫຸ່ງນີ້ແຫຼະ ເພາະວ່າກ້ວຍກໍບໍ່ທັນສຸກເນາະ ຄິດວ່າໝາກກ້ວຍສຸກກໍພໍໄດ້ເອົາກ້ວຍເນາະ ມາຕ້ອນສູ່ລູກສູ່ກິນນະ. ນີ້ນ້ອງຟ້າເພິ່ນປີນເນາະ. ກໍລະກະແວະດຳ ມັນກໍບໍ່ໄດ້ ເຮີມ. ອີກລະ. ເອີ ສຸກແລ້ວນະ. ຫວານບໍ່? ຫວານເນາະພີ່ນ້ອງ. ນຢູ່ໃນເມືອງເຮົາອາດຈະມີລາຍໄດ້ເນາະ. ໂອ້ ເຮັດນີ້ກະເຮັດບໍ່ຫຼາຍ ເຮັດສ່ຳກິນເນາະ ກະເຫຼືອຢູ່ ຄັນເວົ້າລວມແລ້ວແມ່ນເຫຼືອກິນເນາະພີ່ນ້ອງ ຈົນບໍ່ຢາກເນາະ. ເຮົາເອົາຕົວນີ້ກະເຮົາບໍ່ໄດ້ມາດົນແລ້ວ ເຮົາກະຫາກະມາ. ມັນມີຂອງກິນກ່ອນ ແຕ່ວ່າເຮັດຕຳ ນີ້ກະຢາກຕຳ ບາງທີຈະມີຄລິບເນາະ ວ່າຊ່ວງນີ້ເນາະ ບ່າວຊີກະຊິເຮັດຕຳເນາະ ວ່າມະກອກກະສຸກແລ້ວນະພີ່ນ້ອງ. ນີ້ກະເວລາວ່າງກໍເລີຍຊວນນ້ອງຟ້າມາເຂົ້າສວນເນາະ. ຫວານເນາະ ໝາກຫຸ່ງ ວ່າໝາກນ້ອຍເນາະ ແຕ່ວ່າກົກນີ້ໝາກໃຫຍ່. ສ່ວນທີ່ປ້າປູກນີ້ແມ່ນຢູ່ພູເລີຍເນາະ ຕີນພູ. ໜ່ວຍບັກໃຫຍ່ເນາະພີ່ນ້ອງ ນີ້ ເພີ່ມນະຕົວນີ້. ໄດ້ແລ້ວຕິ? ໄດ້ແລ້ວ. ຢູ່ຍັງຊິເອົາບໍ່? ບໍ່. ປາດ ຈົນເຕັມກະພານະພີ່ນ້ອງ. ໄດ້ບໍ່ 10 ກິໂລນະ.